ຕ້ອງດື່ມວັນລະແປດແກ້ວເຖິງຈະດີ ເພາະຮ່າງກາຍຂອງເຮົາຕ້ອງການນ້ຳຂອງເສຍ. ວິທີທີ່ດູແລສຸຂະພາບທີ່ດີທີ່ສຸດໃນໂລກນີ້ແມ່ນຫຍັງ? ແຄ່ດື່ມນ້ຳພີ່ນ້ອງ. ນ້ຳມັນຈະຊ່ວຍໃຫ້ຂັບຂອງເສຍ, ຜິວພັນກໍດີ. ຍັງກິນບໍ່ພໍນະ ແຕ່ລະມື້ຜິວຍັງຢາກແຫ້ງໆ. ຊ່ວຍໃຫ້ລະບົບໃນຮ່າງກາຍຂອງເຮົານີ້ທຳງານເປັນປົກກະຕິ. ດູແລຕົວເອງເບື້ອງຕົ້ນ ໂດຍການດື່ມນ້ຳທຳມະດານີ້ແຫຼະ ໄດ້ດູແລຄວາມໝັ້ນຄົງດ້ວຍປະກັນ. ຕ້ອງກິນເປັນແຕ່ລະໄລຍະໄລຍະເດ້ເນາະ, ບໍ່ແມ່ນຊິຟາດບາດດຽວເບິດແປດແກ້ວ. ຫ້ວຍ ໜ້າບວມຂຶ້ນໄດ໋. ພາລະກິດຕໍ່ໄປກໍຄືແລ່ນເຂົ້າຫ້ອງນ້ຳຢູ່ເບິດມື້ເລີຍເນາະ. ກິນໃຫ້ມັນຖືກກາລະເວລາເນາະ. ຕອນນີ້ດື່ມນ້ຳກັນຫຼືຍັງ? ດູແລສຸຂະພາບເດີພີ່ນ້ອງເດີ. ກ່ອນນອນກໍດື່ມໄດ້ເນາະ. ຝາກກົດໄລກົດແຊແດ່ພີ່ນ້ອງ. ຊ່ອງໃໝ່ປະກັນໄພ ຄົ້ນຫາໄປກັບພີ່ສຸລະໄຊ. ຂອບໃຈຫຼາຍໆເດີ.